ຈະເລີນພອນ ສະບາຍດີ ສະບາຍດີເນາະເຈົ້າ. ມື້ນີ້ທີມງານ Happy 99 ຂອງເຮົາເນາະ ມີໂອກາດໄດ້ມາພົບກັບອາຈານບຸນຈັນເນາະ ຢູ່ວັດດ່ານຄຳ ເມືອງສີໂຄດຕະບອງເນາະ. ຄືອາຈານເປັນຄົນໜຶ່ງທີ່ໃຊ້ຜະລິດຕະພັນຂອງເຮົາແລ້ວເກີດຜົນລັບເນາະ. ມື້ນີ້ເຮົາມາສອບຖາມອາການເບິ່ງວ່າ ອາຈານເຄີຍເປັນແນວໃດມາກ່ອນ ແລ້ວກໍໃຊ້ສິນຄ້າເຮົາມາແລ້ວເປັນແນວໃດ ດີຂຶ້ນແນວໃດເນາະ. ເຈົ້າ ອາຈານ ຂໍ ຈະເລີນພອນ ເພາະວ່າອາຈານກໍຮູ້ສຶກວ່າດີໃຈເນາະ ແລ້ວກໍມີໂຍມເພິ່ນທີ່ມາຖວາຍສະໝຸນໄພໃຫ້ອາຈານ ອາຈານກໍໄດ້ຮັບປະທານເນາະ ແລ້ວກໍວ່າໄດ້ສັນຢານັ້ນແຫຼະ ທີ່ວ່າສະໝຸນໄພນັ້ນແຫຼະ ແລ້ວສັນໄປແລ້ວກໍຮູ້ສຶກວ່າເຊົາ ເຊົາແລ້ວອາຈານກໍດີໃຈ ແລ້ວຢາກວ່າຈະສັນຕໍ່ ແລ້ວກໍບໍ່ຮູ້ວ່າຊິສັນໄດ້ ອາຈານກໍເລີຍລົງເຟສຕໍ່ໄປ ແລ້ວກໍເລີຍວ່າມີຜູ້ໃຈບຸນເນາະ ແລ້ວບອກຕໍ່ໆມາ ອາຈານກໍຈຶ່ງໄດ້ຮັບປະທານຢານີ້ ກໍຖືວ່າດີພໍສົມຄວນ ເພາະວ່າອາຈານເປັນພູມແພ້ມານີ້ 9 ປີເນາະ ຖືວ່າມາໄລຍະນີ້ກໍຖືວ່າອາຈານເຊົາແບບສົມບູນແບບແລ້ວເນາະ. ຖືວ່າອາຈານກໍດີໃຈ ອາຈານກໍຢາກບອກຕໍ່ໆໄປ ແລ້ວກໍຄ່າວໆໄປເນາະ ຫວັງວ່າເປັນທຳມະທານໄປຕໍ່ໆໄປເນາະ. ເອົາ ຈະເລີນພອນ. ຂອບໃຈເນາະ ຂອບໃຈນຳທ່ານອາຈານທີ່ໃຫ້ໂອກາດ ຫຼືວ່າເປີດໃຈໄວ້ວາງໃຈກັບສູນສະໝຸນໄພຂອງພວກເຮົາເນາະ. ມື້ນີ້ຂໍຂອບໃຈອາຈານ. ຈະເລີນພອນ ຈະເລີນພອນ.